ສຳບາຍດີທຸກຄົນທີ່ກຳລັງຕິດຕາມຮັບຊົມ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ເຮົາມາຢາມກັບດັກເນາະ, ກັບດັກທີ່ພໍ່ຫ້າງໄວ້ແຕ່ດົນແລ້ວ ປະມານ 3-4 ວັນກ່ອນ, ກໍຄືເຮົາມາຫ້າງໄວ້ຈະໃຫ້ມັນຖືກໂຕໄກ່ຟ້າ ຫຼືວ່າໄກ່ປ່າ ຫຼືວ່າປະເພດສັດສອງຂາ ກະລອກແມ່ນຫຍັງກໍຖືກໝົດເນາະ. ຈຳພວກທີ່ຫາກິນນຳພື້ນດິນເນາະ ຄືຢູ່ໃນຊ່ວງລະດູທີ່ມັນອອກມາເຄຍກິນໝາກໄມ້ ຫຼືວ່ານີ້ເນາະ ຄືທາງຫຼັງນີ້ຈະເປັນໄຮ່ເນາະ ໄຮ່ເນາະ ທີ່ເຮົາເອົາເຂົ້າເອົານ້ຳອອກລຽບຮ້ອຍ ແລ້ວກໍມັນຈະມີໂຕໄກ່ຟ້າ ຫຼືວ່າໄກ່ປ່າແມ່ນຫຍັງອອກມາຫາກິນເນາະ. ເຮົາກໍເລີຍວ່າດັກໄວ້ຕາມນີ້ ຕາມປ່ານີ້ເນາະ ເວລາມັນຊິມາຊອກກິນມັນຈະຖືກເນາະ. ຄືຕອນແລກເຮົາໄປເບິ່ງທາງພຸ້ນຫຼາຍໆຫຼັງແລ້ວ ເພາະວ່າຫ້າງໄວ້ຫຼາຍບ່ອນ ແຕ່ວ່າມັນບໍ່ຖືກຈັກໂຕເນາະ. ຕອນນີ້ເຮົາຊິຂຶ້ນໄປເບິ່ງອີກທາງເໜືອຫັ້ນ ຍັງມີສີ່ຫ້າຫຼັງ ບໍ່ຮູ້ວ່າຊິຖືກຫຼືບໍ່ຖືກເນາະ. ຄືມັນລຳບາກໜ້ອຍໜຶ່ງ ເປັນຕາກ້ອງເອງເນາະ ບໍ່ມີຕາກ້ອງແລ້ວກໍລຳບາກນິດໆ. ເອົາງ່າຍໆເລີຍ ຊີວິດຂອງຂ້ອຍນີ້ ຢູ່ໃນປ່າຕະຫຼອດ ແບບນີ້ແຫຼະ ຄົນປ່າ. ເຮົາຊິໄປເບິ່ງເນາະ ຊິໄປເບິ່ງເທິງ ດຽວຖືກແລ້ວກໍ ຄັນມີໂຕແມ່ນຫຍັງຖືກເນາະ ຈະເປັນກະລອກ ຫຼືວ່ານົກແມ່ນຫຍັງເນາະ ຖືກເນາະ ເຮົາຊິຍ່າງກິນ ຊິລົງໄປໜອງຫັ້ນ ເພາະວ່າຈະມີໜອງປາ ເຮົາໄປຍ່າງກິນ. ຄັນບໍ່ຖືກ ບໍ່ມີໂຕແມ່ນຫຍັງຖືກເນາະ ຖືກກັບດັກເນາະ ສະແດງວ່າຄລິບນີ້ບໍ່ໄດ້ລົງເດີ ບອກໄວ້ກ່ອນເນາະ. ໂອເຄ ໄປກັນ. ໂອ້ໂຫ ຖືກຕົວໜຶ່ງທຸກຄົນ. ຄືເຮົາຢາມມາຫຼາຍໆຫຼັງແລ້ວ ບໍ່ເຫັນມັນຖືກຈັກໂຕເນາະ ຖືກໂຕໜຶ່ງ ເປັນໄກ່ປ່າ ໄກ່ປ່າ ນີ້. ນີ້ແຫຼະ ກັບດັກປະເພດສະໄຕອາຄາ ເວລາມັນຈະຖືກເນາະ ແບບນີ້. ດຽວຊິສາທິດໃຫ້ເບິ່ງ ຊິເອົາໄກ່ປ່າອອກກ່ອນ ດຽວຊິເອົາໄກ່ປ່າອອກ ແລ້ວກໍຊິສາທິດໃຫ້ເບິ່ງເນາະ ວ່າວິທີການຫ້າງກັບດັກແບບອາຄາ ອາຄານີ້ ນີ້ ຕົວນີ້ຈົນຫັກລະ ນີ້. ວິທີການຫ້າງກັບດັກແບບອາຄາມັນຊິເປັນແບບໃດເນາະ ດຽວຊິສາທິດໃຫ້ເບິ່ງ. ຊິເອົາໄກ່ອອກກ່ອນຕອນນີ້ ມັນລຳບາກ ບໍ່ມີຕາກ້ອງ ດຽວຕັ້ງກ້ອງແປັບ. ໂອເຄທຸກຄົນ ຕອນນີ້ເຮົາຕັ້ງກ້ອງເປັນທີ່ລຽບຮ້ອຍແລ້ວ ດຽວນີ້ຈະເອົາໄກ່ອອກເນາະ. ນີ້ຄືໄກ່ປ່າເນາະ ໄກ່ປ່າ ໄກ່ປ່າ ໂຕແມ່ມັນ ບໍ່ແມ່ນຕົວຜູ້. ໄກ່ປ່າແທ້ໆນະເຈົ້າ ພີ່ບໍ່ຈຸ ດຽວຊິຫາວ່າໄກ່ບ້ານອີກ ເປັນໄກ່ປ່າແທ້ໆເນາະ ນີ້ເນາະ. ນີ້ ມັນຈະມີຫຼາຍສາຍພັນນະ ຄືຢູ່ແຖວບ້ານຂ້ອຍຈະມີໄກ່ປ່າແບບມັນປະສົມພັນກັບໄກ່ບ້ານເນາະ ຫຼືວ່າແບບໄກ່ບ້ານທີ່ເຮົາ ພໍ່ແມ່ປະຊາຊົນເຂົາໄປລ້ຽງໄວ້ຕາມສວນຕາມໄຮ່ແມ່ນຫຍັງ ແລ້ວກໍມັນໂຕນເຂົ້າປ່າ ກໍເລີຍກາຍເປັນໄກ່ປ່າແບບນັ້ນກໍມີເນາະ. ມີບໍ່ຕ່ຳກວ່າສາມສາຍພັນເນາະ ຢູ່ບ້ານນີ້ເນາະ. ໂຕນີ້ຈະເປັນໄກ່ແມ່ ໄກ່ປ່າແມ່ນີ້. ໂອເຄ ເຂົ້າໃຈກັນນະ ບໍ່ໃຊ່ໄກ່ບ້ານ. ດຽວຊິເອົາໄກ່ໂຕນີ້ໄວ້ ແລ້ວກໍຊິສາທິດວິທີການເຮັດກັບດັກແບບອາຄາໃຫ້ເບິ່ງເນາະ. ໂອເຄ ໃສ່ຖົງໄວ້ກ່ອນ. ຄືເອົາເຊືອກມັດຕາມຕົ້ນໄມ້ນີ້ ແລ້ວກໍ ໂອ້ ມັນຈະຫັກແລ້ວ ແບບນີ້ເນາະ. ຕັ້ງກ້ອງໄກໄວ້ໜ້ອຍໜຶ່ງ ນີ້ ເອົາໃສ່ແບບນີ້ ງ່າຍໆ. ແບບນີ້ເນາະ ແລ້ວກໍເຮົາກໍເອົາມາເກາະຕາມນີ້ ເອົາມາເກາະ ໄມ້ນີ້ ບໍ່ຕ້ອງເຮັດໃຫ້ມັນແໜ້ນເນາະ ເວລາເຮັດໃຫ້ມັນແໜ້ນແລ້ວ ເວລາໂຕສັດມາເນາະ ມັນຊິບໍ່ຫຼຸດອອກ ມັນຊິບໍ່ກະເດ້ງຂຶ້ນມາເນາະ ງ່າຍໆ ໄປນີ້ ອາຍຸ ແປັບໜຶ່ງ. ແບບນີ້ເນາະ ງ່າຍໆ ແລ້ວເວລາມີໄກ່ມີຫຍັງມາເຄ່ຍກິນ ໄກ່ປ່າ ຫຼືວ່າໄກ່ຟ້າ ຫຼືວ່າກະລອກ ມີຫຍັງກໍແລ້ວແຕ່ເນາະ ຖ້າມັນມາແບບນີ້ເນາະ ມັນຈະຫຼຸດອອກແບບນີ້ ນີ້ ຈະຖືກງັດຄໍເລີຍ ຈະຮັດຄໍໄວ້ນີ້ ແລ້ວກໍມັນຊິບໍ່ມີທາງລອດໄດ້ແນ່ນອນ ເພາະວ່າໂຕນີ້ມັນແຂງເນາະ ມັນກະເດ້ງຂຶ້ນແບບນີ້ ຮຽບຮ້ອຍ ງ່າຍໆ ແບບນີ້. ຕອນນີ້ເຮົາຊິຫ້າງໄວ້ກ່ອນເນາະ ຫ້າງໄວ້ ຫັກລະ. ໂອເຄທຸກຄົນ ຕອນນີ້ເຮົາກໍຊິລົງໄປນ້ຳຫ້ວຍ ແລ້ວກໍຊິໄປຍ່າງໄກ່ປ່າກິນເນາະ. ມາຄົນດຽວມື້ນີ້ ບໍ່ມີຜູ້ໃດມານຳ. ຕອນນີ້ເຮົາຊິລົງໄປຫານ້ຳຫ້ວຍເນາະ. ອີຍ ຊິລົງໄປນ້ຳຫ້ວຍໄປຍ່າງໄກ່ປ່າກິນກັນ. ມັນຈະຕຶບໆ ນິດໆ ເພາະວ່າແຖວນີ້ຈະເປັນແຕ່ ນີ້ ດອກຫຍ້າ ດອກແຄມ ດອກຫຍ້ານັ້ນແຫຼະ. ສ່ວນນີ້ຕ້ອງຫາທາງອອກໄປ. ນ້ຳເຫື່ອເຕັມ. ຕອນນີ້ອອກມາຢູ່ທາງແລ້ວ ຊິເຂົ້າໄປຫານ້ຳຫ້ວຍ ເພື່ອຍ່າງໄກ່ປ່າກິນ. ເອີຍ ໂອ້ ຮອດລະ. ນີ້ ເຮົາຊິຫາບ່ອນກໍ່ໄຟ. ໂອເຄ ຕອນນີ້ເຮົາຊິດັງໄຟກ່ອນເນາະ. ດັງໄຟແລ້ວເຮົາຈຶ່ງຍ່າງ. ຄືຊ່ວງນີ້ຢູ່ໃນຊ່ວງລະດູທີ່ມີລົມແຮງເນາະ ເພາະສະນັ້ນເຮົາຕ້ອງເອົາຄວາມປອດໄພມາກ່ອນ ຢ້ານມັນຊິໄໝ້ປ່າເນາະ ເຮົາຕ້ອງລະວັງນິດໆ. ຊ່ວງເດືອນມົກກະລາ ເດືອນກຸມພາຈະມີລົມແຮງ ໄຟຕິດງ່າຍ ຕ້ອງເອົາຄວາມປອດໄພມາກ່ອນ. ຕອນນີ້ມັນໃກ້ຈະສຸກແລ້ວເນາະ ເຫຼືອງໆໄວ້ລະ. ຮູ້ສຶກວ່າຫິວເຂົ້າ ເພາະວ່າບໍ່ທັນໄດ້ກິນເຂົ້າທ່ຽງເທື່ອ ມາຄົນດຽວ. ນີ້ ກຳລັງຍ່າງຢູ່. ໂອເຄ ຕອນນີ້ເຮົາຊິເອົາໃບຕອງເນາະ ມາປູເພື່ອກຽມກິນເຂົ້າທ່ຽງ. ຕອນນີ້ກໍປະມານ 2 ໂມງກວ່າແລ້ວ 2 ໂມງແລງລະ. ໂອເຄ ໄປເອົາໃບຕອງກ່ອນ ນ້ຳບຸດໆນິດໜຶ່ງ. ໂອເຄທຸກຄົນ ຕອນນີ້ກໍພຽງແຕ່ວ່າລໍໃຫ້ມັນສຸກເນາະ. ໂອ້ຍ ເຄື່ອງໃນມັນ ອັນນີ້ເຄື່ອງໃນມັນ. ລໍໃຫ້ມັນສຸກແລ້ວກໍເຮົາກໍຈະກຽມກິນເຂົ້າ. ຮູ້ສຶກຫິວ ກັບເຂົ້າໜຽວເອົາມາແຕ່ບ້ານ. ຫຼັງຈາກທີ່ເຮົາໃຊ້ເວລາຍ່າງປະມານ 1 ຊົ່ວໂມງກວ່າໆເນາະ ເຮົາກໍໄດ້ໄກ່ຍ່າງໜ້າຕາແບບນີ້ ຈົນໄໝ້ເລີຍ. ໄກ່ປ່າ ໄກ່ປ່າ. ຂັ້ນຕອນຕໍ່ໄປກໍຄື ເຮົາຈະກິນມັນເນາະ ຮູ້ສຶກວ່າຫິວແລ້ວ. ເຂົ້າກັບບັນຍາກາດເວີຍ ແບບນີ້ແຫຼະ ອາຫານບ້ານໆ. ດຽວຫຼາຍຄົນຈະຢ້ານວ່າ ມີໄວຣັສສາຍພັນໃໝ່ອອກມາ ເຂົາວ່າກັນວ່າມັນອອກມາຈາກສັດປ່າເນາະ ແຕ່ຢູ່ບ້ານນີ້ບໍ່ຕ້ອງຫ່ວງ ບໍ່ຕ້ອງຫ່ວງເລີຍ ບໍ່ມີແນ່ນອນ ມາໄມ່ເຖິງ. ໂອເຄ ນີ້ ຕອນນີ້ຈະກິນເຂົ້າກັນເນາະ. ໂອເຄ ຕັ້ງກ້ອງກ່ອນ ເຮົາຊິກິນເຂົ້າຕອນນີ້ເນາະ ຮູ້ສຶກວ່າຫິວແລ້ວ. ນີ້ ກັບເຂົ້າໜຽວຮ້ອນໆ ເຂົ້າໜຽວບໍ່ຮ້ອນນະ ອັນຍ່າງນີ້ຮ້ອນ. ເນາະ ຈ້ຳແຈ່ວມະກອກ. ເອົາເຄື່ອງໃນມັນກ່ອນ. ຄືຂ້ອຍເຕືອນຕະຫຼອດເນາະ ຄືການຢູ່ບ້ານນອກບ້ານນາ ການໃຊ້ຊີວິດຢູ່ບ້ານນອກແບບນີ້ນະ ຄັນບໍ່ຫາກິນແບບນີ້ກໍບໍ່ໄດ້ກິນເດີ. ຄັນບໍ່ຫາກິນກໍຕ້ອງອົດ. ຫຼາຍຄົນຈະດຣາມ່າເນາະ ໂອ້ຍ ຈະໄປຂ້າສັດຕັດຊີວິດເຮັດຫຍັງເນາະ ໝູປ່າ ໝູເປັດໄກ່ຢູ່ບ້ານບັກຫຼາຍບໍ່ກິນ ໄປກິນສັດປ່າເຮັດຫຍັງ. ລອງມາເປັນຂ້ອຍເບິ່ງແລ້ວຈະຮູ້ເນາະ ລອງມາໃຊ້ຊີວິດແບບຂ້ອຍເບິ່ງແລ້ວຈະເຂົ້າໃຈ. ບໍ່ມີຕະຫຼາດໃຫ້ຊື້ກິນ. ເຄື່ອງໃນມັນ ໂອເຄ ເຂົ້າໃຈທຸກຄົນນະ. ຢ່າໄປທຽບກັບສັງຄົມທີ່ເຈົ້າຢູ່ແລ້ວມາດຣາມ່າຂ້ອຍເນາະ ມັນບໍ່ຄືກັນ. ຄົນເຮົາບໍ່ສາມາດເລືອກເກີດໄດ້ຫັ້ນນະ. ເປັນຕາແຊບ ແຊບເນາະ ເນື້ອສັດປ່ານະ ກິນໄປພ້ອມ ຝອຍໄປພ້ອມ. ໄຕມັນ. ຊີວິດບໍ່ຕ້ອງການຫຍັງຫຼາຍດອກ ຕ້ອງການແຄ່ນີ້ແຫຼະ. ຕື່ນເຊົ້າມາກໍມີອາຫານກິນ ບໍ່ຕ້ອງໄປໂຫຍຫາປານໃດ ບໍ່ຕ້ອງອອກຈາກບ້ານ ຕື່ນເຊົ້າມາກໍເຫັນໜ້າພໍ່ແມ່ ແບບນີ້ແຫຼະ ຊີວິດທີ່ຂ້ອຍຕ້ອງການ. ຄືບໍ່ໄດ້ເສຍດາຍເລີຍກັບສິ່ງທີ່ເຮົາບໍ່ໄດ້ເລືອກເນາະ. ຖ້າເຮົາໄດ້ຕັດສິນໃຈແລ້ວ ບໍ່ເສຍດາຍສິ່ງທີ່ເຮົາບໍ່ໄດ້ເລືອກ. ທຸກວັນນີ້ມີຄວາມສຸກດີ. ອາດຈະບໍ່ມີເງິນທອງມາກມາຍຄືເຂົາເນາະ ແຕ່ວ່າຄວາມສຸກ ເອົາຄວາມສຸກເປັນຕົວຕັ້ງ ທຸກຄົນເອີຍ. ທຸກຄົນບໍ່ຈຳເປັນຕ້ອງມາໃຊ້ຊີວິດແບບຂ້ອຍເນາະ ບໍ່ໄດ້ໂຄສະນາໃຫ້ທຸກຄົນມາໃຊ້ຊີວິດແບບຂ້ອຍ ແຕ່ວ່າຄວນຈະຢູ່ກັບວຽກ ຫຼືວ່າງານທີ່ຕົວເອງມັກແທ້ໆເນາະ ຈຶ່ງຈະຢູ່ໄດ້ຄົນເຮົານະ. ຢູ່ໃສກໍດີໝົດແຫຼະ ຄັນໃຈເຮົາມັກເນາະ. ຮັບເປັນອາຊີບລາຊະການ ເປັນທະຫານຕຳຫຼວດ ຫຼືວ່າຢູ່ໂຮງງານ ໂຮງຈັກໂຮງງານ ແມ່ນຫຍັງໄດ້ໝົດເນາະ ຄັນເຮົາມີຄວາມສຸກ. ແຕ່ວ່າງານໃດ ຫຼືວ່າວຽກໃດທີ່ເຮົາບໍ່ມີຄວາມສຸກແລ້ວ ຢ່າເລີຍ ກັບບ້ານ ກັບບ້ານ ມາຢູ່ບ້ານດີກວ່າ. ໂອເຄ ສຳລັບຄລິບນີ້ກໍຄືຊິມີປະມານນີ້ແຫຼະເນາະ. ຕອນນີ້ຊິກິນເຂົ້າກ່ອນ. ຄັນຖ້າຜູ້ໃດມັກກໍຢ່າລືມກົດໄລ ກົດຕິດຕາມຊ່ອງອາຄານ້ອຍ ເພື່ອບໍ່ພາດໃນການຕິດຕາມຮັບຊົມວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ໂອເຄ ຕອນນີ້ເຮົາກິນເຂົ້າກ່ອນ. ກິນໄປພ້ອມ ຝອຍໄປພ້ອມ ມັນຮູ້ສຶກວ່າບໍ່ອະລ່ອຍປານໃດ. ໂອເຄນະ.